ສະບາຍດີທຸກຄົນ ໄປໆ ຊິພາຍ່າງເຂົ້າໄປເບິ່ງຫໍພິພິທະພັນ. ອັນນີ້ກະຊິແມ່ນທາງເຂົ້າໄປເນາະ ທາງເຂົ້າໄປ. ອັນນີ້ກະຊິຜ່ານຂົວສະພານໂຕນີ້ນີ້ແຫຼະ. ສະພານໂຕນີ້ກະຊິຜ່າກາງໜອງ ຫຼືວ່າກາງສະເລີຍເນາະ. ອັນນີ້ແມ່ນໜອງໃຫຍ່ໄພສານແທ້ໆໄດ໋ ໜອງໃຫຍ່ແທ້ໆວ່າໄດ້. ອັນນີ້ເຂົາເຈົ້າເອີ້ນວ່າໜອງເຊື່ອມເນາະ ໜອງເຊື່ອມ. ເຮົາກະຊິຍ່າງເຂົ້າໄປຫາຫໍພິພິທະພັນ. ຫໍພິພິທະພັນໂຕນີ້ກະເຂົ້າໄປໄກເຕີບ ໄກເຕີບໜຶ່ງເນາະ ຍ່າງເນາະ. ຊ່ວງຊຸຂ້ອຍໄປກະແດດຮ້ອນເນາະ ຮ້ອນຫຼາຍ ເພາະວ່າໄປຕອນສວຍເດ້ເນາະ ຕອນສວຍ ຕອນແດດຮ້ອນຫັ້ນນະ. ກະເພິ່ນກະມີຄັນຮົ່ມໃຫ້ ຄັນຮົ່ມໃຫ້ຜູ້ລະອັນເນາະ ຄັນຮົ່ມໃຫ້ຜູ້ລະອັນ. ເຮົາກະກາງໄປ ກາງໄປກະໄປປະໄວ້ຟາກນັ້ນ ບັດອອກມາເຮົາກະເອົາມາພ້ອມ ກະກາງອອກມາອີກເນາະ. ຫຼັງຈາກທີ່ວ່າເຮົາເຂົ້າໄປຮອດພຸ້ນ ບ່ອນຊິມີຫໍທາງກາງຫັ້ນ ເຂົາເຈົ້າກະຊິມີບ່ອນຂາຍປີ້ຂາຍຫຍັງເນາະ. ຜູ້ນ້ອຍຫັ້ນເພິ່ນກະໃຫ້ເຂົ້າຟຣີ ຜູ້ໃຫຍ່ຫັ້ນ ຜູ້ລະແສນເນາະ. ເຮົາກະມາຮອດໜ້າບໍລິເວນຫໍພິພິທະພັນແລ້ວເນາະ. ໂອ້ຍ ສວຍສົດງົດງາມບໍ່ທຸກຄົນ ງາມຫຼາຍ. ເຮົາກະເຂົ້າມາທາງໃນພີ້ແລ້ວເນາະ ເຂົ້າກະຂຶ້ນບັນໄດເລື່ອນຂຶ້ນມາ ຂຶ້ນບັນໄດເລື່ອນຂຶ້ນມາ ເຮົາກະຊິມາເຫັນຈຸດນີ້ກ່ອນເນາະ ຈຸດນີ້ ແລ້ວກະເຂົ້າມາຫາບ່ອນບໍລິເວນທີ່ວ່າມີໄມ້ສະຫຼັກ ແກະໄມ້ສະຫຼັກອີ່ຫຍັງຫັ້ນແຫຼະ ມີໄມ້ແກະສະຫຼັກອີ່ຫຍັງເຕັມຢູ່ນີ້ເນາະ. ອັນນີ້ກະແມ່ນໂຊນກຳອີກຫ້ອງໜຶ່ງເນາະ ກະຊິເປັນໄມ້ແກະສະຫຼັກອີ່ຫຍັງຕ່າງໆຫັ້ນແຫຼະ ສວຍສົດງົດງາມ. ແລ້ວກະຊິມີຮູບປັ້ນຮູບຫຍັງ ມີພະເນາະ ໄມ້ທັງນັ້ນເລີຍທຸກຄົນ ເພິ່ນແກະສະຫຼັກເປັນເຮືອນ ເປັນພະພຸດທະຮູບ ເປັນບ້ານເປັນເມືອງຫັ້ນແຫຼະ. ໄມ້ທັງນັ້ນ ໄມ້ລ້ວນໆເລີຍ ໄມ້ ເພິ່ນເອົາມາແກະສວຍສົດງົດງາມເນາະ.